ເດີນທາງກັບຝັ່ງໄທປະແລ້ວເນາະ ຫຼັງຈາກທີ່ມາສົ່ງສາວສຸກກະ ໂອ້ ຫຼາຍມື້ເຕີບພີ່ນ້ອງ ປະມານອາທິດ ປະຫຼານແລ້ວ. ກ່ອນກັບກະມາອຸ້ມຫຼານນ້ອຍກ່ອນ. ອຸ້ມແລ້ວກະແຍງ ແລ້ວພີ່ນ້ອງເອີຍ ນັ່ງແຍງໜ້າເພິ່ນກະຈະຊ່ຳເດ້. ມື້ນີ້ອັນໂຕກຽວເພິ່ນກະມາແຕ່ເຊົ້າພີ່ນ້ອງ ເອົາປີມາໃຫ້ ປີຢູ່ເຮືອນເຮົາເນາະ ຫົວໃຫຍ່ ເອົາໄວ້ຕົ້ມບຳລຸງນ້ຳນົມ ເພາະວ່າເຮົາວ່າຊິກູ້ນ້ຳນົມຄືນ ກະກຳລັງກັບມາປ້ຳນົມທຸກໆ 3 ຊົ່ວໂມງ 4 ຊົ່ວໂມງພີ່ນ້ອງ. ເມື່ອຄືນນີ້ເນາະ ປ້ຳສຸດໆແລ້ວພີ່ນ້ອງ ປ້ຳແລ້ວໄດ້ຢູ່ສອງອອນ ເມື່ອຄືນນີ້. ຍັງ ໂຕກຽວກຳລັງຈ້ອງອັນຖ່າຍຕອນຍິ້ມ ເພິ່ນຍິ້ມຫຼາຍຮອບແລ້ວພີ່ນ້ອງເອີຍ ຖ່າຍບໍ່ທັນ. ຄືອັນເຮົາໃຫ້ເພິ່ນກິນນົມແລ້ວກະຊິອຸ້ມເພິ່ນດົນແດ່ຈັກໜ້ອຍພີ່ນ້ອງ ເພາະວ່າຊ່ວງນີ້ເພິ່ນເລີຍາກ ເພິ່ນບໍ່ເລີ ຕອນຢູ່ຝັ່ງໄທຫາ ອຸ້ມພາດບາດແປັບດຽວກະເລີແບບເອືອບບາດໜຶ່ງໂລດ ບາດອັນດຽວນີ້ຫັ້ນເລີຍາກແຮງ ບໍ່ຮູ້ວ່າເກີດຈາກຫຍັງ ຫຼືວ່າເດັກນ້ອຍໄວແບບເດືອນຂຶ້ນ ເພິ່ນເລີຍາກບໍ່ເນາະພີ່ນ້ອງ ແນະນຳສາວສຸກແດ່ເດີ. ແລ້ວກະເພິ່ນຢາກອຽະພີ່ນ້ອງເອີຍ ອຽະແບບອ້ວກ ອ້ວກນົມອອກມາ. ຈົນເສື້ອປຽກ ໄດ້ປ່ຽນເສື້ອໃຫ້ເພິ່ນ. ເພິ່ນມີຄິດຮອດຫຼານຢູ່ບໍ່ເມື່ອນີ້? ຄິດຮອດແລ້ວ ຄິດຮອດໂອໂຕ້ແລ້ວ. ຫຼັບສະບາຍຈັງເລີຍ. ຫຼັບສະບາຍ ວັນນີ້ອາກາດເຢັນ. ອາກາດເຢັນ ເຢັນ ສະບາຍວັນນີ້ນະ. ໂອໂຕ້ໃຫຍ່ໄວເດີ ໄປທ່ຽວໄທກັບປ້າໝີເດີ. ເລາະຖະໜົນຄົນເດີນເດີ. ໄປໂລຕັສ ໄປເບິ່ງໄດໂນເສົາເດີ. ໄປທ່ຽວເບິ່ງຂອງຫຼິ້ນເນາະ. ຍິ້ມໃຫ້ປ້າໝີເດີພີ່ນ້ອງເອີຍ. ໃຫຍ່ມາແລ້ວກະສະບາຍດີ. ສຳນຽງເຊໂນແລ້ວເນາະ. ສຳນຽງເຊໂນຂອງແທ້ເລີຍແຫຼະ. ໄປຄຸຍກັບອ້າຍມິວຄົນໄທບາດນີ້. ເອົາ ຊິເຂົ້າໃຈກັນຢູ່ບໍ່ນີ້ພີ່ນ້ອງ? ເຊໂນກັບຝັ່ງໄທຄຸຍກັນ. ອັນພີ່ນ້ອງ FC ເພິ່ນວ່າ ອັນຄູ່ນີ້ໃຫຍ່ໂຕໄປນີ້ຕ່ອຍກັນແນ່ນອນ. ເຈົ້າໃຜຊິດື້ກວ່າໃຜ? ທີ່ຕ່ອຍກັນນີ້ເພາະວ່າໄມ່ເຂົ້າໃຈພາສາກັນຫຼືເປົ່າ? ເອົາໄປວິ່ງຫຼິ້ນກັບພີ່ມິວຢູ່ໄທເນາະ. ໄປເລາະຖະໜົນຄົນເດີນເນາະ. ພີ່ມິວກະຄິດຮອດນ້ອງ ໂທມາຄູ່ມື້ພີ່ນ້ອງ. ພີ່ມິວກະຄິດຮອດນ້ອງ ໂທມາຄູ່ມື້ພີ່ນ້ອງເອີຍ. ແມ່ນ. ຊ່ວງນີ້ໂທມາແລ້ວກະ ນ້ອງຕ້ອມເອີຍ ຮ້ອງຫານ້າຕ້ອມເນາະ. ອັນມິວກະເປັນໄຂ້ບໍ່ຄ່ອຍສະບາຍພີ່ນ້ອງເອີຍ. ແມ່ນ. ຊ່ວງນີ້ກະໄດ້ ມິວກະໜ້າຊິຄິດຮອດອັນນ້າໝີໄດ໋ນີ້. ແຕ່ເກົ່ານ້າໝີຢູ່ ນ້າໝີວ່າງ ນ້າໝີກະອອກໄປຫາ. ນ້າໝີມາພີ້ຫຼາຍມື້ແລ້ວກະຄິດຮອດແຫຼະ. ກັບປະໂອໂຕ້ແລ້ວເນາະ ກັບປະໂອໂຕ້ແລ້ວ. ແມ່ນ ຫຼາຍວັນເຕີບ ຫຼາຍວັນເຕີບເນາະ. ວ່າງກະມາໃໝ່ ມາໃໝ່ພີ່ນ້ອງເອີຍ ວ່າມີວຽກຢູ່ບ້ານນີ້ແນ່ ມາດຸແນ່ພີ່ນ້ອງ ແຕ່ແລ້ວເຮືອນແລ້ວກະມາດຸ. ໂອໂຕ້ກະຂອບຄຸນປ້າໝີເດີ ມາສົ່ງໂອໂຕ້ຫຼາຍມື້ຫຼາຍວັນເລີຍ ມາຢູ່ນຳໂອໂຕ້. ໂອໂຕ້ກະບໍ່ຊິໃຫ້ເດີ ຟັງຄວາມເດີ. ໂຕເລັວໆ ບາດນີ້ຊິພາໄປຫຼິ້ນຢູ່ອັນນະຄອນພະນົມ. ຈັກໜ້ອຍປ້າໝີມາແລ້ວກະປ້າໝີເອົາເມືອນຳແຫຼະ ເມືອຝັ່ງໄທ. ມາຫາພີ່ມິວ ແລ້ວ ເນາະ. ພີ່ນ້ອງ FC ເພິ່ນວ່າອັນໂຕໄປນີ້ຕ່ອຍກັນແນ່ນອນຄູ່ນີ້ ມິວສິກກັບໂອໂຕ້ ບໍ່ຮູ້ວ່າໃຜຊິຊົນກວ່າໃຜພີ່ນ້ອງ ຜູ້ຊາຍນັ້ນ. ໂອໂຕ້ກະຊິ ມັນຕ້ອງຊົນຢູ່ແລ້ວເພິ່ນວ່າ. ເວົ້າອອກສຳນຽງອັນເຊໂນແລ້ວບາດນີ້. ສຳນຽງເຊໂນຈ້ອຍໆ ເຂົ້າໂຮງຮຽນເຊໂນ ເວົ້າສຳນຽງເຊໂນແລ້ວ ແລ້ວໄປເວົ້າກັບພີ່ມິວ ພີ່ມິວເປັນພາສາໄທບາດນີ້. ໄປໄໝ? ຊິຄຸຍກັນຮູ້ເລື່ອງໄໝ? ກິນໄໝ? ໄປກໍໄປແຫຼະ. ມີຖາມ ກິນໄໝ? ກິນຫຍັງ? ກິນຂະໜົມ. ປະມານປີປາຍ ເອົາໄປສະບາຍ ບໍ່ໄດ້ຫອບສຳພາລະຫຼາຍ ຈັ່ງພາເພິ່ນໄປທ່ຽວນະຄອນເນາະ. ໄປຫຼິ້ນວິ່ງຖະໜົນຄົນເດີນນະ. ໃຫຍ່ກ່ອນຈຶ່ງໄປທ່ຽວເດີ ໄປນຳພໍ່ນຳແມ່ເດີ. ບໍ່ມີໝອນກົດໄຫຼຍ້ອນ. ວ່າຊິໃຫ້ເອື້ອຍມີເບິ່ງໃຫ້ຢູ່ຕິກຕັອກຢູ່ໄທເນາະ. ມັນອາດຊິຖືກ. ຫາເບິ່ງຂໍ້ມູນໂຕໃດໄດ້ຄັກແລ້ວ ສົ່ງຮູບໄປໃຫ້ເບິ່ງ. ໄດ້ມາໃຫ້ເອື້ອຍມີເອົາມາໃຫ້. ສັ່ງຢູ່ຝັ່ງໄທເນາະພີ່ນ້ອງ. ບ້ານເຮົານີ້ຄັນສັ່ງມັນບໍ່ຄືຝັ່ງໄທເດ້ ມີລົດມາສົ່ງຮອດບ້ານເນາະ. ມັນຕ້ອງໄດ້ໄປເອົາຢູ່ໃນເມືອງອີກ ແບບຍາກ ແພ ເຮົາຊິໄດ້ເຂົ້າເນາະ 20 ກວ່າກິໂລ ແລ້ວກະບັດນີ້ກະຊິໄດ້ຫານັກກ່ຽວແລ້ວພີ່ນ້ອງ ມາອັນເອົາອໍໂຕ້ຊ່ອຍ ຄັນມື້ໃດພໍ່ເພິ່ນໄປວຽກໄປການເນາະ. ນ້ອງໂຕກຽວກະອຸ້ມເປັນເອົາເປັນໄດ໋ພີ່ນ້ອງ ເພິ່ນຮູ້ຈັກວິທີອຸ້ມວິທີຊວນໄດ໋ ເພາະວ່າເພິ່ນມັກເບິ່ງປະຕູ ແມ່ນ ເບິ່ງຫຍັງລະ ມັກເບິ່ງປະຕູທີ່ເພິ່ນອັນ ຄ້ຳກຳເນາະ ຄ້ຳກຳ ຄົນເກີດລູກໄດ້ລູກພີ່ນ້ອງ ເພິ່ນສອນອຸ້ມເດັກນ້ອຍ ສອນເອົາເດັກນ້ອຍເລີ ເອົາພາດບ່າ ກະເອົາເລີໃສ່ແຂນ ໃຫ້ເພິ່ນນັ່ງຢູ່ແຂນຫັ້ນນະ ເພິ່ນເລີ ສອນທຸກຢ່າງເລີຍເນາະ ແມ່ນ ໃນຄວາມຮູ້ຈັກເພິ່ນຫຼາຍຢ່າງເລີຍ. ອັນໂຕອຸ້ມເລີແບບໂຕກຽວເວົ້ານີ້ຫາ ອັນເຮົານັ້ນເຮັດບໍ່ໄດ້ພີ່ນ້ອງ ແຂນເຮົານ້ອຍ ນ້ອງໂຕໂຕໃຫຍ່ ພໍ່ເພິ່ນເຮັດໄດ້ ສາວສຸກມັກໃຫ້ພໍ່ເພິ່ນເຮັດ ແບບຢາກໃຫ້ເພິ່ນເລີໄວ ແຕ່ຊ່ວງນີ້ເລີຍາກ ເອົາທ່ານີ້ກໍຍັງບໍ່ເລີເທື່ອ ກໍເລີຍຕ້ອງໄດ້ອຸ້ມສັ່ນຄໍ ນ້ອງ FC ເພິ່ນວ່າຢ່າອຸ້ມຫຼາຍເດີ ຢ້ານຕິດມື ມັນກໍຈຳເປັນພີ່ນ້ອງ. ອຸ້ມພາດບ່າບໍ? ອຸ້ມພາດບ່າກໍໄດ້ ອຸ້ມພາດບ່າກໍເລີງ່າຍຕອນນັ້ນ ບັດຕອນນີ້ພັດຍິ່ງເລີຍາກ ອຸ້ມພາດບ່າກໍເລີແບບດັງເອືອບໂລດໄດ໋ພີ່ນ້ອງ ເຮົາໄດ້ຍິນສຽງເລີລູກແລ້ວ ຮູ້ສຶກວ່າຄືມີຄວາມສຸກກວ່າເທື່ອ ແບບຮູ້ສຶກວ່າເພິ່ນສະບາຍໂຕສະບາຍທ້ອງ ຄັນເພິ່ນບໍ່ເລີແລ້ວເພິ່ນຊິບິດຄີງ ບິດຄີງບໍ່ຢຸດ ບໍ່ສະບາຍເດ້ ສະບາຍກະໂຕ ຄັນເລີແລ້ວນີ້ຫາ ສະບາຍກະໂຕ ຜ່ອນຄາຍແລ້ວກໍຫຼັບ. ປະມານນີ້ ອ້າວ ພີ່ນ້ອງ ຕອນນີ້ກະດົນແລ້ວເນາະ ເຮົາລົມກັນກະລົດໃກ້ຊິມາແລ້ວ ເຮົາໜີອອກໄປລ້າງລົດກ່ອນ ແລ້ວພີ່ນ້ອງເນາະ ຈັ່ງໃດກະຂໍໃຫ້ຝົນຢ່າຊິຕົກເນາະ ກັບຮອດນະຄອນກ່ອນ ເຂົ້າແຫ້ງແລ້ວ ຕົກກະຕົກໄປ. ໃຫ້ປ້າໝີອຸ້ມກ່ອນກັບ ນະ ປ້າໝີຄິດຮອດ ຫຼັບອີ່ມສະບາຍ. ຖ່າຍຮູບເອົາຫຼາຍແລ້ວພີ່ນ້ອງ ເອົາເມືອໄວ້ແຍງ ຖ່າຍຮູບເຍີະໆເລີຍ ເອົາຕອນອຸ້ມຫຼານລົງເຟສ. ປ້າໝີກັບແລ້ວ ເອົາອໍໂຕ້ມານອນບາດນີ້ ໂຕລຸກມາສົ່ງປ້າໝີ ທີ່ຈິງນອນແລ້ວແຕ່ເຊົ້າ ສະບາຍດີ ນອນແລ້ວແຕ່ເຊົ້າ ປ້າໝີຊິກັບແລ້ວລຸກມາ ໃຫ້ປ້າໝີອຸ້ມ ປ້າໝີອຸ້ມໄປອຸ້ມມາແລ້ວກະຫຼັບກັບນ້າກຽວ ສົ່ງປ້າໝີເນາະ ລຸກມາສົ່ງປ້າໝີເມືອ ແລ້ວກະຫຼັບຕໍ່ ປ້າໝີໄດ້ເອົາມາວາງນີ້ພີ່ນ້ອງ ແລ້ວເພິ່ນກະນອນ. ສະບາຍ ບາດນີ້ເພິ່ນໄດ້ນອນເປລະ ແຕ່ຄົນໄກວຊິສະບາຍບໍ່? ເຮົາກະຊິບໍ່ເຖິງຂັ້ນວ່າຊິໄກວຕະຫຼອດພີ່ນ້ອງ ເຮົາກະຊິປະໃຫ້ເພິ່ນຢຸດນຳ ດຽວເພິ່ນຊິຕິດໄກວເກີນໄປເນາະ ຢຸດນຳ ດົນໆໄກວເທື່ອໜຶ່ງ. ບາງເທື່ອເຮົາເອົາເພິ່ນນອນຢູ່ແລ້ວກະເອົາມຸ້ງກວບເນາະ ເຮົາໄປເຮັດວຽກ ເຮົາເຮັດວຽກໜ້ອຍໜຶ່ງ ເຮົາຍ່າງມາຈອບ ເຮົາກະໄກວ ເຮົາກະໄປເຮັດວຽກອີກ ປະມານນີ້ ມາທ່ຽວມາຈອບເບິ່ງລູກ. ບາດນີ້ສາວສຸກກະຊິມາກິນເຂົ້າສວຍກ່ອນພີ່ນ້ອງ. ເຂົ້າເຊົ້າກິນບໍ່ທັນ ມັນສວຍກ່ອນ ກິນເຂົ້າສວຍ. ເອື້ອຍໝີເພິ່ນຂົ້ວຜັກກາດຂາວໃສ່ໝູສາມຊັ້ນເນາະພີ່ນ້ອງ ກິນໄປນຳແລ້ວກະໄກວລູກໄປນຳ. ກິນເຂົ້າແລ້ວກະຕຽມປ້ຳນົມຕໍ່ເນາະ ພະຍາຍາມເລັ່ງກູ້ນ້ຳນົມພີ່ນ້ອງເອີຍ. ບໍ່ຮູ້ວ່າຊິກັບຄືນມາໄດ້ຂະໜາດໃດ ກະມາລຸ້ນນຳກັນເນາະພີ່ນ້ອງ. ກຳລັງຊົງຊາບຳລຸງນ້ຳນົມກັບນ້ຳຫົວປີຕົ້ມໄວ້ແລ້ວມື້ຄືນນີ້ ເອົາມາປະສົມກິນກັບນ້ຳອຸ່ນ. ເອື້ອຍໝີຕົ້ມໃຫ້ແບບເຂັ້ມຂຸ້ນຫັ້ນນະພີ່ນ້ອງ ເຮົາຊິມາປະສົມຕົ້ມນ້ຳອຸ່ນຊະອີກ ມັນຈຶ່ງຊິບໍ່ຜາດແຮງ. ອະລ່ອຍຄັກພີ່ນ້ອງ ຜັກ ເອື້ອຍໝີເພິ່ນຂົ້ວແບບນິ້ມໆ. ເອື້ອຍໝີກັບບ່າວຕ້ອມກິນແລ້ວພີ່ນ້ອງ. ສາວສຸກເປີດຊິແລ້ວວຽກກິນນຳຫຼັງເນາະ. ບາດນີ້ເອື້ອຍໝີກັບແລ້ວ ສາວສຸກກັບບ່າວຕ້ອມກະສູ້ກັນສອງຄົນ ແລ້ວກະໃຫ້ກິນເອງບາດນີ້ພີ່ນ້ອງ ເພາະວ່າເອື້ອຍໝີຫັ້ນໄດ້ສອນການໃຊ້ຄົວໄຟຟ້າໃຫ້ແລ້ວເນາະ. ຄົວໄທເພິ່ນເອີ້ນເນາະ ແບບວ່າໃຊ້ແບບໃດ ໃຊ້ແບບໃດ ປຸ່ມກົດຫັ້ນນະ. ທີແລກສາວສຸກບໍ່ຮູ້ ສາວສຸກຄິດວ່າຊິໃຊ້ບໍ່ເປັນນະພີ່ນ້ອງ ແບ ບວ່າມັນຫຼາຍປຸ່ມ ບໍ່ຮູ້ຊິກົດຕົວໃດ ຊິໃຊ້ເປັນບໍ່ ງົງເດ້. ມາແລ້ວ ພໍ່ເອື້ອຍມີສອນໃຫ້ແລ້ວ. ເປີດ ພີ່ນ້ອງ ງ່າຍໆເນາະ. ໄຄແນ່ບາດນີ້ ໂຕໃດທີ່ເຮົາກະວ່າຊິເຮັດເມນູແບບມັນບໍ່ໃຊ້ໄຟດົນນະ ເຮົາກໍຊິໃຊ້ໄຟຟ້າ. ໂຕໃດເມນູທີ່ດົນກໍໃຫ້ບ່າວຕົ້ມລົງໄປເຮັດຢູ່ເຕົາໄຟ ເຕົາຖ່ານ ຢູ່ຕູບຮົ່ມຕົ້ນກະທັນ ພີ່ນ້ອງເນາະ. ສາວຕຸກກໍຊິໄດ້ໃຊ້ແບບເວລາເລັ່ງລີບ ບາດນີ້ເອື້ອຍມີບໍ່ຢູ່ ແລ້ວກໍເຮັດກິນເອງ. ລູກນອນແປັບໜຶ່ງກໍແລ່ນເຮັດນັ້ນແລ່ນເຮັດນີ້ ປັດເຮືອນຖູບ້ານອີ່ຫຍັງນະພີ່ນ້ອງ ແລ້ວກໍຊ່ວຍກັນກັບບ່າວຕ້ອມນີ້ແຫຼະ ແລ້ວກໍເຮັດອາຫານກໍຊິບໍ່ຍາກ ເພາະວ່າເອື້ອຍມີເພິ່ນສອນໃຫ້ແລ້ວ ໃຊ້ເຕົາໄຟຟ້າ ມັນໄວ ໜ້າຊິໄດ້ກິນເຂົ້າທຸກຄາບຢູ່ພີ່ນ້ອງ. ຕອນຢູ່ຝັ່ງໄທ ຢູ່ບ້ານນານາງ ຍຸງຫຼາຍຫຼາຍພີ່ນ້ອງເອີຍ. ເຮົາຫັ້ນຈົນແບບບໍ່ໄດ້ພັກ ມີຍຸງໃຫ້ລູກ ຊອດຍຸງ ຊອດເທົ່າໃດກໍຍັງຫຼາຍຄືເກົ່າ. ມາພີ້ລະໄຄແນ່ ຍຸງຫັ້ນມີຢູ່ແຕ່ບໍ່ຫຼາຍແຮງ ແບບວ່າຄາດສາຍຕາໄດ້ຢູ່ພີ່ນ້ອງເອີຍ. ຢູ່ໄທຄາດສາຍຕາບໍ່ໄດ້ເລີຍ ຍຸງແບບມັນລອຍກັດປັບໂລດ. ຕອນນີ້ກໍອອກໄປລັດລົດແລ້ວ ລົດຊິມາຮອບ 10 ໂມງ. ບັນຍາກາດມື້ນີ້ກະ ຝົນຊິຕົກແທ້ບໍ່ເນາະ ມືດຄຶ້ມ. ກິນແຕ່ແບບຂອງຈືດໆ ດຽວຊິເຮັດເມນູແກງຈືດໄວ້. ບາງຄົນເພິ່ນວ່າບໍ່ພາກິນເຜັດເດີ ເພິ່ນວ່າ ລູກຫຼາຍເດືອນກ່ອນ. ບາງຄົນເພິ່ນວ່າກິນໄດ້ແຕ່ໃສ່ນິດໜ້ອຍ ໃສ່ໜຶ່ງເມັດບໍ ຄ່ອຍໆກິນເຜັດໄປໜ້ອຍໆ ຢ້ານລູກແບບເຈັບທ້ອງ ແສບທ້ອງນຳບໍ ແຕ່ຕຸກກໍບໍ່ແນ່ໃຈວ່າມັນແມ່ນຢູ່ບໍ່ ເຮົາກິນລົງໄປແລ້ວລູກມັນແສບທ້ອງນຳເຮົາເລີຍພີ່ນ້ອງ. ຈາກທີ່ຟ້າມືດຄຶ້ມຕອນເມື່ອກີ້ນີ້ ເພິ່ນໄຫຼໄປທາງອື່ນແລ້ວ. ບ້ານເຮົາແດດຄືເກົ່າ ຄິດວ່າຝົນຊິຕົກ. ເອື້ອຍມີອອກໄປລັດລົດແລ້ວ ລົດຍັງບໍ່ມາຊ້ຳ. ຈັກລົດຊິມາຈັກໂມງ? ທີແລກວ່າ 10 ໂມງ ຕອນນີ້ 10 ໂມງເຄິ່ງແລ້ວ.